າທຸກຄົນມາເບິ່ງຂ່າວນີ້ເນາະ, ຄົນຈີນບໍ່ຈ່າຍເງິນໃຫ້ກັບຄົນລາວເນາະ ເພາະວ່າຄົນລາວເຮັດວຽກຄົບແລ້ວ ແຕ່ວ່າບໍ່ຈ່າຍເງິນ. ຂ້ອຍຢາກຖາມວ່າບ້ານເມືອງເຮົາກໍມີກົດໝາຍຢູ່ຫວາເນາະ? ຄັນບໍ່ຈ່າຍແບບນີ້ສາມາດໄປຟ້ອງ ໄປແຈ້ງກະຊວງແຮງງານໄດ້ບໍ່ ຫຼືວ່າຈັ່ງໃດເນາະ? ເພາະວ່າເຫດການແບບນີ້ເກີດຂຶ້ນຢູ່ທີ່ປະເທດລາວນີ້ຫຼາຍເທື່ອເນາະ, ຂ້ອຍເຫັນຫຼາຍເທື່ອເນາະ ທີ່ຄົນລາວໄປເຮັດວຽກແລ້ວບໍ່ໄດ້ເງິນກັບນາຍຈ້າງຄົນຈີນເນາະ. ດຽວເຮົາໄປເບິ່ງຄລິບກັນກ່ອນທຸກຄົນ. ເຈົ້າໜີ ເຈົ້າບໍ່ກ່ຽວ ເຈົ້າໜີ. ເອົາແມ່ ເອົາແມ່. ໂອເຄ ໂອເຄ. ຕີເມຍຂ້ອຍຫຍັງ? ຕີເມຍກູຫຍັງ? ມຶງຕີເມຍກູຫຍັງ? ຮະ? ຮະ? ມຶງຕີເມຍກູຫຍັງ? ຮະ? ມາ ຈ່າຍເງິນແດ່. ຕາມແຫຼ່ງຂ່າວທີ່ໃຫ້ມາກະບໍ່ມີເນາະວ່າເກີດຂຶ້ນເມື່ອໃດ ຢູ່ໃສເນາະທຸກຄົນ. ເຊິ່ງເຫດການແບບນີ້ມັນເກີດຂຶ້ນຢູ່ເລື້ອຍໆ ຢູ່ປະເທດລາວເນາະ ເພາະວ່າຄົນຈີນຢູ່ປະເທດລາວນີ້ມັນຫຼາຍເນາະທຸກຄົນ. ປ່ອຍໃຫ້ນາຍທຶນຈີນນີ້ມາຍຶດຄອງ ມາຄອບຄອງ ມາມີອິດທິພົນເໜືອຄົນລາວ. ແລ້ວກົດໝາຍຢູ່ໃສ? ເປັນຫຍັງຄືບໍ່ໃຊ້ເນາະ? ປ່ອຍໃຫ້ຄົນລາວໄດ້ຮັບຜົນກະທົບ ໄດ້ຮັບຄວາມເດືອດຮ້ອນ. ຄັນຈັດການບໍ່ໄດ້ນີ້ໂຄດເຖື່ອນເລີຍເດ້ ບ້ານເຮົານີ້ເນາະ, ໂຄດບ້ານປ່າເມືອງເຖື່ອນເລີຍ ກົດໝາຍນີ້ເນາະ. ເພາະວ່າຫຍັງ? ຄົນເຂົາເຮັດວຽກເຮັດງານ ເຂົາກະຢາກໄດ້ເງິນ ເຂົາຈັ່ງເຮັດເນາະ, ບໍ່ແມ່ນເຮັດໃຫ້ຟຣີໆ ແລ້ວບໍ່ໄດ້ເງິນ. ຄັນບໍ່ຈ່າຍໃຫ້ເຂົາ ແລ້ວເຂົາຊິຢູ່ຊິກິນຈັ່ງໃດ?